ສະຫຼາສະລໍ ບ້ານເຮົາເອີ້ນໃບຕອງຂໍ ມັນຈະຄ້າຍໆຄືເບີມະຕານ. ໂອ້ ປະເລີຍລົດ. ຂອບໃຈດູ ຂອບໃຈໄປ ຂອບໃຈໄປ. ໂອ້ ໄປຫາເງິນຢູ່ດົງໃຕ້ໄດ້ເງິນເດືອນເທົ່າໃດ? ເດືອນລະ ໂດຍ 3 ລ້ານປາຍ. 3 ລ້ານປາຍ. ກາບທັກທາຍສະບາຍດີ ຍາດຕິພີ່ນ້ອງ ສະບາຍດີ FC ທຸກທ່ານທີ່ກຳລັງຕິດຕາມ ແລະ ຮັບຊົມນະ. ກະພົບກັນຄືເກົ່າຄືເດີມກັບ ຜອ ສີຫອມ. ຕອນນີ້ຂ້ອຍຍັງຢູ່ທີ່ບ້ານຫ້ວຍແຮດຄືເກົ່າຄືເດີມເດີທຸກຄົນເດີ. ກະເປັນ EP ຕໍ່ມາທຸກຄົນນະ. ກະຍັງຢູ່ທີ່ບ້ານຫ້ວຍແຮດຄືເກົ່າແຫຼະ ບັນຍາກາດມັນຄັກ. ມື້ນີ້ຂ້ອຍຄິດວ່າຊິພາພໍ່ແມ່ພີ່ນ້ອງໄປທ່ຽວຊົມເບິ່ງໝູ່ບ້ານຫ້ວຍແຮດໃຫ້ມັນຄົບນະ. ໄປທຸກຈຸດທຸກແຈ ໄປສຳຜັດວິຖີຊີວິດ ໄປສຳຜັດເຮືອນຊານບ້ານຊ່ອງທີ່ຢູ່ອາໄສ ແລ້ວກະສຳຜັດພູຜາປ່າດົງ ພາທຸກຄົນໄປເບິ່ງ. ຊ່ຳຂ້ອຍນີ້ໄດ້ເຫັນດ້ວຍຕາຂອງຂ້ອຍແລ້ວ ແຕ່ຫຼາຍໆຄົນກໍຍັງບໍ່ທັນໄດ້ເຫັນ ແລ້ວກະຫຼາຍຄົນກໍບໍ່ທັນໄດ້ເຮົາມາເບິ່ງ ແລ້ວກະສະນັ້ນກໍເລີຍ ໂອກາດນີ້ໄດ້ມາອີກເທື່ອໜຶ່ງທີ່ບ້ານຫ້ວຍແຮດ ເມືອງບົວລະພາ ແຂວງຄຳມ່ວນ ທຸກຄົນເອີຍ. ເສັ້ນທາງສາຍນີ້ທີ່ເຮົາມາຮອດນີ້ກໍຄືເກືອບວ່າຈະສຸດເລີຍນະເສັ້ນທາງ. ຖ້າວ່າເຮົາບຸກໄປຕໍ່ກໍເປັນເສັ້ນທາງທີ່ນ້ອຍໆ ໄປຈະຮອດບ້ານປາເກີນນະ ກໍເປັນເສັ້ນທາງທີ່ໂຫດຂຶ້ນພູໄດ໋. ແຕ່ມາຮອດນີ້ເສັ້ນທາງທີ່ສະດວກສະບາຍນີ້ກໍສາມາດໄປໄດ້ພຽງແຕ່ລົດຈັກລົດໄຖນະ. ລົດໄຖນີ້ຄ່ອນຂ້າງເລີ່ມລຳບາກແລ້ວ ເພາະວ່າກ້າວເຂົ້າສູ່ລະດູຝົນແລ້ວ ທາງມັນກໍຈະມື່ນ ທາງມັນກໍຈະເປັນຂີ້ຕົມນະ. ມື້ກ່ອນໆເຮົາຣີວິວເສັ້ນທາງມາໃຫ້ເບິ່ງແລ້ວນະ ວິດີໂອກ່ອນໆທີ່ເຮົາມາຕອນແລກໆ ບັນຍາກາດຕອນແລກນະ. ອັນນີ້ບັນຍາກາດຍາມເຊົ້າ ເວລາກໍ 6 ໂມງປາຍໆນະ 6 ໂມງເຄິ່ງນີ້ແຫຼະ ຕາມເວລາເມືອງລາວເຮົາ. ຖ້າວ່າຢູ່ປະເທດເມກາບໍ ກໍຈະປະມານເປັນຕອນແລງໆ ທຸກຄົນເອີຍນະ. ອັນນີ້ເປັນຍາມເຊົ້າຂອງບ້ານເຮົາທຸກຄົນເອີຍ. ໃນເມື່ອມາແລ້ວ ພວກເຮົາກໍຊິພາພໍ່ແມ່ພີ່ນ້ອງໄປຕາມຕິດວິຖີຊີວິດ ແລ້ວກໍຮັບຊົມພາບບັນຍາກາດໃນຍາມເຊົ້າອີກເທື່ອໜຶ່ງນະ. ພຸ້ນ ວິດີໂອກ່ອນໆເຮົາມາສາມສີ່ຫຼັງ. ບັນຍາກາດມັນໄດ້ພີ່ນ້ອງ. ຟັງສຽງນົກເຫົ່າຂັນ ຟັງສຽງນົກຮ້ອງຈາກປ່າຈາກດົງ. ຢູ່ຜາໜ່ວຍນີ້ ມີຮູ້ວ່າເຂົາເອີ້ນຜາແບບໃດ ເຮົາໄປຖາມຊາວບ້ານ ມັນມີຊື່ຂອງພູຂອງຜາແຕ່ລະໜ່ວຍແຕ່ລະໜ່ວຍ. ຢູ່ນີ້ຈະມີຖ້ຳເດ້ ຖ້ຳຂະໜາດໜຶ່ງ ກໍມີເຍີະປະເລີ. ບັນດາຄຸງ ບັນດາສັດປ່າ ກະຮອກກະແຕ ບັນດາລີງຂາແດງຕ່າງໆ ມັນຈະມານອນ ລົງມານອນຢູ່ປາກຖ້ຳ ຕາມໜ້າຜາຕົວນີ້ແຫຼະ. ໜ້າຜານີ້ຍາວຢຽດປູ້ນເລີຍ ຢູ່ໃນລຸ່ມນີ້ຈະມີທົ່ງນາ ສາມາດເຮັດນາໄດ້ ຖ້າວ່າຝົນຕົກໄດ໋ ແຕ່ປີນີ້ຝົນຍັງມີຕົກ ກໍເລີຍເຮັດນາບໍ່ທັນແລ້ວ. ນົກເຂົາກໍຫັນກູໆຢູ່ເທິງນີ້ ສຽງກົບສຽງຂຽດຮ້ອງແຊວຢູ່ ຄັກ. ເລີ່ມຈາກນີ້ໄປກໍເປັນບ້ານທີ່ເລີ່ມທີ່ເຮົາໄດ້ອາຄານສະຖານທີ່ປຸກສ້າງ ເຂົາເຈົ້າກະນີ້ແຫຼະ ມີແຕ່ປ່າໃບຕອງຂໍແຖວນີ້. ອັນນີ້ຄືບ່ອນສີເຂົ້ານີ້ ຕິດຈັກລົດໄຖຊື່ຕົວນີ້. ອັນນີ້ເຂົາ ຫຼັງຈາກສີແລ້ວ ເຂົາເຈົ້າກະເອົາຜ້າບັດ ເອົາຜ້າຢາງມາປົກມາມຸງໄວ້ ເນື່ອງຈາກວ່າອັນນີ້ມັນກຳລັງເລີ່ມເປ່ເພລະ. ໃບຕອງຂໍເຂົາມັນກຸດ ມັນເຫັນ ມັນຂາດໄປ ແຕ່ເຂົາເຈົ້າຍັງເອົາມາສຳຮອງໄວ້ໄດ໋. ນີ້ກຽມຊິເອົາມາລະ ເອົາມາຊິກຽມມຸງໃໝ່ ເຮັດໃໝ່ ປົວແປງໃໝ່. ຖາມວ່າມັນຄືຫຼືມັນໄກ ຕົວນີ້ໄກເດ້. ສະຫຼາສະລໍ ບ້ານເຮົາເອີ້ນໃບຕອງຂໍ ມັນຈະຄ້າຍໆຄືເບີມະຕານ ຄືຄ້າຍຄືໃບຕານນະ ແຕ່ວ່າໝາກມັນນີ້ຊຸມເຮົາກິນໄດ້. ໃບມັນເອົາມາມຸງເຮືອນ ມຸງຖຽງໄຮ່ຖຽງນາ ມຸງຕູບຕ່າງໆ. ເຫັນບໍ່ ນອກຈາກງົວຈາກຄວາຍ ເຂົາຈະມີແບ້ນີ້ ນີ້ ມີແບ້. ອັນນີ້ຄືສະຖານທີ່ຕຳເຂົ້າ ບ່ອນອອກແຮງງານຂອງບັນດາແມ່ຍ່າແມ່ຍິງເຮົາ. ເຂົາເຈົ້າຈະບໍ່ໄດ້ເອົາໄມ້ແປ້ນມາ ແປ້ນນີ້ມັນກະໜຶ່ງມາເຮັດໃຫ້ມັນມື່ນ ສອງມາກະມັນເອົາມາຈາກປ່າຈາກດົງ ມັນໄດ້ໃຊ້ງົບປະມານທີ່ໄປຕັດໄປເລື່ອຍມາເປັນແປ້ນ ກໍເຮັດໃຫ້ເສຍເງິນຫຼາຍເທື່ອ. ສະນັ້ນເຂົາເຈົ້າໄປຕັດເອົາໄມ້ນີ້ ໄມ້ຊອດ ໄມ້ຊອດ ໄມ້ທີ່ເຮົາກິນໜໍ່ມັນ ປີໜຶ່ງເຂົາຈະປ່ຽນເທື່ອໜຶ່ງ ເພາະວ່າຮອດຍາມລະດູທີ່ເຂົາເຈົ້າຈະກິນເຂົ້າຈະແລະ ເຂົາເຈົ້າກໍຕັດເອົາໄມ້ອັນນີ້ມາປົວແປງຊານ ແລ້ວກໍກິນ ເຮັດຮີດຄອງປະເພນີຈຳຜີ ເຂົາເອີ້ນວ່າກິນເຂົ້າໃໝ່ ເຂົາເອີ້ນວ່າປີໃໝ່ຂອງອັນຊົນເຜົ່າບຣູເຮົາ. ນີ້ ເບື້ອງນີ້ຈະແປງຢູ່ຄົວກິນຢູ່ນີ້ ຄັກນະ ມີຊານ ແລ້ວກໍມີເພກຕາກເຄື່ອງເດ້. ອໍ ຕົວນີ້ເພິ່ນຈະປູກມະພ້າວນີ້ເດ້ ກາເບມະພ້າວຊະນີ້. ຕໍ່ໜ້າໄປຕົກເສັ້ນລຸເສັ້ນຫຼານ ເວລາເຮົາມາບ້ານຫ້ວຍແຮດກໍຈະໄດ້ເຫັນເບີ ເຫັນຕົ້ນພ້າວທີ່ສູງທີ່ງາມໄດ໋. ເຮືອນນີ້ກໍເປັນເຮືອນທີ່ໃຫຍ່ນະເຕີບ ໜ້າຈະປະມານສອງສາມຄອບຄົວໃຊ້ຊີວິດຢູ່ນຳກັນ ປະມານນີ້. ຫັ້ນເດ້ ອັນນີ້ກໍຄອກໄກ່ ເຂົາເຈົ້າກໍເຮັດຢູ່ເທິງພີ້ ຕິດແປະກັບຂຸມໂບມ. ຕາມບ້ານປ່າບ້ານດົງບ້ານພູນີ້ກໍຍັງມີຂຸມໂບມ. ຢູ່ພຸ້ນກໍມີໂຄງການ ເພິ່ນແຜນເພິ່ນຊິເຮັດອັນຄອກໝູ ລ້ຽງໝູ ລ້ຽງໄກ່ ຈັດສັນເນື້ອທີ່ລ້ຽງສັດໄດ້ດີ. ເອົາ ອັນນີ້ກໍຄືໄຟຟ້າຢູ່ເຮືອນເຂົາເຈົ້ານີ້ ມີແຜ່ນແສງ ແຜ່ນໂຊລາເຊວສອງແຜ່ນ ແຜ່ນໃຫຍ່ ແຕ່ລະແຜ່ນນີ້ສາກໝໍ້ໄຟ 12 ໂວນໄດ້ສະບາຍ 12 ໂວນໄດ໋ ໝໍ້ໄຟໃຫຍ່ນະ. ການໄປການມາແຖວນີ້ສ່ວນຫຼາຍກໍຂີ່ລົດຈັກນັ້ນເດ້. ພຸ້ນໃດ໋ ເຮົາໄປບ້ານວັງພາງ ເພາະວ່າຢູ່ວັງພາງນີ້ກໍມີໂຮງໝໍນ້ອຍ ສາມາດມີແພດປະຈຳຢູ່ຫ້າຫົກຄົນຢູ່ຫັ້ນ ກໍບໍລິການຄົນເຈັບຢູ່ພີ້ແຫຼະ. ຜູ້ເລີເຈັບເປັນອຸ່ນ ເປັນຜູ້ເລີກໍໄປພຸ້ນລະທຸກຄົນ ໄປກວດໄປເອໂກຢູ່ພຸ້ນລະ. ນີ້ ອໍ ນີ້ແຊວໆໄປໄດ໋. ເອົາ ນີ້ຄືການໄປການມາຂອງຄົນເຂດນີ້. ສຽງໂຫ່ເອ້ຍໆ ໜ້າຈະເປັນຜູ້ສາວກະມູນນະ ຜູ້ສາວ. ລົດໄຖສອງຄັນ ເຮືອນຫຼັງນີ້ກະໂອເຄເດ້ ຖານະຄອບຄົວກະພໍດີ ກຸ້ມຢູ່ກຸ້ມກິນ ເຂົ້າກິນພໍກຸ້ມຢູ່ຢູ່ ກຸ້ມໃນແຕ່ລະປີ ແຕ່ລະປີກໍມີເຖິງຂັ້ນໄດ້ຊື້. ສະນັ້ນເງິນຄຳທີ່ຫາມາໄດ້ກະໄປຊື້ລົດຈັກ ໄປຊື້ລົດໄຖ ເພື່ອລາກແກ່ເຄື່ອງຂອງຕ່າງໆ. ຊື້ໄດ້ນາງກະມູນ ເພິ່ນຊື້ໄດ້ກະມູນເພິ່ນ. ອໍ ໄປຊັກເຄື່ອງເນາະ. ເບິດບ້ານມີຜູ້ສາວສາມຄົນນ້ອງວ່າ ແມ່ນບໍ່? ໄປນະເນາະ. ອັນນີ້ເຮືອນເຈົ້າເລີຍແມ່ນບໍ່? ແມ່ນ. ອໍ ຊື່ແນວໃດນີ້? ນ້ອງຫຍັງເຂົາເອີ້ນ? ພິມພາ. ຮະ? ພິມພາ. ນ້ອງພິມພາ. ແມ່ນ. ຜູ້ນັ້ນເດ? ລາຕີ. ພິມພາ ລາຕີ ສອງເອື້ອຍນ້ອງບໍ່? ອໍ ຊິໄປຊັກເຄື່ອງ ປົວກົ້ນອ້າວ. ກົ້ນອ້າວກໍຄືຕາຍ. ໄປແຫຼະແຊງ ພິມ ແມ່ນຫຍັງກໍ ໄປນະຢູ່ເຮືອນນີ້ຊະເນາະ. ເອື້ອຍນ້ອງດຽວກັນບໍ່ ຫຼືໝູ່ກັນ? ໝູ່ກັນ. ແມ່ນ. ອໍ ໃສເຮືອນໃຜ? ເຮືອນໄປແຫຼະດົງໄລ. ຈະຖ່າຍໜັງຍາວ ເປົ່າຍົກ ລອງລົງມາ ລົງມາ ລົງມາພີ້ ເຂົ້າກ້ອງນຳອ້າຍໄວ້. ເອົາ ມາເບິ່ງຕາມຕິດເບິ່ງວິຖີຊີວິດຊາວລາວບ້ານປ່າ ເພິ່ນກະຊິອາຍໆຕາມເຄີຍ ພີ່ນ້ອງ. ໃນມື້ດົນໆຈະໄດ້ເຫັນເຈີກ້ອງ. ໄປ ຊິຊັກຊອຍດອກໄປ ຢ່າປົວຊອຍໄປ. ອໍ ມີນ້ຳລິນບໍ່? ບໍ່. ອໍ ບໍ່ມີ. ອໍ ໄປ ບໍ່ຕ້ອງອາຍ ຍ່າງເລີຍ. ລົງມາແຫຼະ ສອງຄົນ ລົງມາພີ້. ອໍ ນ້ອງພິມພາ ນ້ອງພິມພາ ສາວລາວບ້ານປ່າ. ງາມເນາະບ້ານເຈົ້າເນາະ. ອໍ ເລີະ ໄປຫາກິນຢູ່ໃສ? ໄປຈວຍຈ້າໄປແຫຼະດຸ ໄປແຫຼະເດີ ໄປແຫຼະເດີ ເສເກາະໄປແຫຼະ. ນີ້ບໍ່? ຢູ່ພຸ້ນບໍ່? ມັນໄຫຼໄປແນວນັ້ນບໍ່? ແມ່ນ. ຢາກລີກໍໃຫ້ນ້ອງ. ອໍ ນ້ອງພິມພາອາຍຸຈັກປີແລ້ວນີ້? 17 ປີ. 17 ປີ. ແມ່ນ. ອໍ ເອົາມາຕອນນັ້ນບໍ່ທັນໃຫຍ່ບໍ່? ຍັງນ້ອຍເລີຍ. ອໍ ຍັງນ້ອຍຢູ່ເນາະ. ປີນີ້ໃຫຍ່ແລ້ວປີນີ້. ບັດນອນເດ້ ນອນຢູ່ເຮືອນຕົວເອງບໍ່ ຫຼືວ່າມີເຮືອນຜູ້ສາວນອນຕ່າງຫາກບໍ່? ນອນຢູ່ເຮືອນເອງ. ນອນເຮືອນຕົວເອງ. ຈັກຄົນ ໝູ່ໄປນອນນຳບໍ່? ບໍ່ ນອນສອງຄົນເອື້ອຍນ້ອງ. ນອນສອງຄົນກັບເອື້ອຍນ້ອງ. ແມ່ນ. ເນາະ. ເອົາ ອັນນີ້ເພິ່ນເຂີນ. ເອື້ອຍເຮົານະ. ເອື້ອຍໃຜບໍ່? ແມ່ນ. ອໍ ຄືເລີຍກະບັງ. ອໍ ປະເກລຍມາດປະກີ້ເນາະ. ອໍ ອັນນີ້ເອື້ອຍໃຜເພິ່ນ. ຕື່ນນອນມາກະໄປ ເອົາສະບູ ເອົາກະຕຸກ ເອົາເຄື່ອງລຸໄດ໋ ໄປຊັກເຄື່ອງ. ເມື່ອແລ້ວກໍແຕ່ງຢູ່ຄົວກິນໃຫ້ນ້ອງສາວ ໃຫ້ລູກ ໃຫ້ຜົວກິນ. ເອົາ ພຸ້ນທົ່ງນາເຂົາເຈົ້າພີ່ນ້ອງ ເຮືອນຊານບ້ານຊ່ອງເຂົາເຈົ້ານີ້ ງາມ ຕັ້ງຢູ່ສະຖານທີ່ທີ່ງາມນະ ເດັກນ້ອຍກໍຫຼາຍບ້ານນະ. ອໍ ຜູ້ຢ້ານກໍຢ້ານເນາະ ອັນກໍເນາະ ຢ້ານບໍ່? ບໍ່ຕ້ອງຢ້ານລຸງເດີ. ອໍ ລົດແຊ່ມາຫັ້ນ ນີ້ ໂອ້ ປະເລີຍລົດ. ຂອບໃຈດູ ຂອບໃຈໄປ ຂອບໃຈໄປ. ໂອ້ ຜູ້ນີ້ນ້ອຍໆ ແຕ່ແຂງແຮງ ນ້ອຍໆ ແຕ່ແຂງແຮງ. ອໍ ລົດ ອໍ ຫຼືລົດໄມຫຳ ໄມຕະເບິ່ມແຊ່ໄມ ຕະເບິ່ມບໍ່? ໂອ້ ຈາກແກ້ວເນີ. ອຸ້ຍ ກໍອັນໃດບ້ານເຣງຫຼືອັນໃດ? ປັດຕະນັນ ປັດຕະນັນ ໃນບ້ານເຣງນັ້ນນະຫຳ. ອັນໃດໂອນປີນີ້ ເອົ້າ ໄມຈ້າເຕ້ໄມຫຳ ນີ້ ກະໂຕຫອຍແບກນະ ອີບເລີຍ. ໃນໝົດເອີຍ ອາຍເອີຍ ອາຍລະ. ກໍຂອບໃຈ ເວົ້າດູ ຂອບໃຈເປັນບໍ່? ເฮ้ ໂອ້ ແຂງແຮງເດ້ພະເອກນີ້. ອັນຮ້ອນວັບ ສະບາຍດີ ວ່າຢູ່ ສະບາຍດີ. ໂອ້ ເກີບກູບໍ່ໄດ້ໃສ່ເລີຍ. ເອົາ ຜູ້ ເຮືອນເຂົາເຈົ້າຍັງຫຼາຍ ເລີ່ມແຕ່ນີ້ໄປ ອາຄານນີ້ກໍຈະຖີ່ໆໄປເລື້ອຍໆ. ໂອ້ ສຽງນົກນີ້ຮ້ອງຕະຫຼອດ ກິກກອກກອແກເລີຍນົກ. ຜູ້ເຂົາເຈົ້າປູກຜັກນີ້ ປູກຊື່ຕີນລົດ. ກິນບໍ່ຂະໜົມນີ້ ພິມພາ? ກິນບໍ່ຂະໜົມນີ້? ກິນບໍ່? ໂອ້ ນ້ຳມັນກໍໄຫຼຄ່ອຍໆ. ມາພີ້ ມາຊັກເຄື່ອງ. ຮະ? ເອົາຂະໜົມນີ້ກິນບໍ່? ບໍ່ ຜູ້ບ່າວກໍຊື້ໃຫ້ກິນຢູ່ບໍ່ຂະໜົມນີ້? ບໍ່ ບໍ່. ມີຜູ້ມາລົມຢູ່ບໍ່ຄືນ? ມີຜູ້ບ່າວມາລົມຢູ່ບໍ່? ບໍ່ມີ. ຜູ້ບ່າວບ້ານໃດມາ? ບ້ານວັງພາງ? ບໍ່ ມີແຕ່ອ້າຍຢູ່ຫັ້ນ. ມີແຕ່ອ້າຍບໍ? ພີ່ນ້ອງເບິດບ້ານວັງພາງເນາະ? ແມ່ນ. ອໍ ຜູ້ສາວນີ້ໃຫຍ່ມາ ໃຫຍ່ມາ ມີບໍ່ຜູ້ໄປທຳງານຢູ່ດົງໃຕ້ກໍມີບໍ່? ມີ ກໍໄປ. ເຈົ້າບໍ່ໄດ້ໄປບໍ່? ໄປແລ້ວ ແຕ່ເຄີຍມາ. ມາແລ້ວ ໄປຢູ່ຈັກເດືອນ? ໄດ້ 7 ເດືອນ. 7 ເດືອນ. ໂອ້ ເຫິງເຕີບ. ສະເພາະອ້າຍມາຊຸດກ່ອນບໍ່ເຫັນເຈົ້າ ໄປຢູ່ດົງໃຕ້. ອໍ ສະເພາະເວົ້າພາສາກາງໄດ້ຫຼາຍເນາະ. ເພິ່ນຊິຊັກເຄື່ອງ ນ້ຳກໍໄຫຼບໍ່ແຫ້ງ ນ້ຳໄຫຼຄ່ອຍ. ອໍ ຜູ້ສາວລາວບ້ານປ່າ ນ້ອງພິມພາ ອາຍຸ 17 ປີນະ. ຍັງຊິໄປອີກບໍ່ ຫຼືຢູ່ບ້ານເລີຍບາດນີ້? ຍັງບໍ່ຮູ້ແຫຼະ. ຍັງບໍ່ຮູ້ເນາະ ຢູ່ໄປເບິ່ງກ່ອນ. ດຳນາແລ້ວ ໄດ້ຢູ່ບໍ່ຄົນດຳນາຊ່ອຍ? ບໍ່ມີ. ບໍ່ມີເນາະ. ອໍ ຜູ້ບ່າວ ເອົາຜູ້ບ່າວມາດຳຊ່ອຍ. ບໍ່ມີຜູ້ບ່າວໃຫ້ ຜູ້ບ່າວ. ໃສນານ້ອງຢູ່ໃສ? ຊິເລີນນາເຈົ້າ. ໄກພຸ້ນ ພຸ້ນ. ໂອ້ ໄດ້ຍ່າງລົງໄປພຸ້ນນີ້ ຂຶ້ນເໜືອພຸ້ນອີກ. ໂອ້ ຮອຍຍິ້ມຫວານເນາະ ໂຫ ຕະຫຼອດເລີຍ ອາລົມດີ. ອາລົມດີ. ອໍ ອາຍແຫຼະ. ອາຍບໍ່? ອາຍ ຄຳວ່າອາຍແມ່ນຫຍັງ? ກະເຊັດຕະ. ແມ່ນ ກະເຊັດເນາະ. ໂອ້ຍ ຜູ້ບ່າວເຫັນເພິ່ນແລ້ວບາດນີ້. ແມ່ນເຈົ້າບໍ່ຂັບລົດມື້ວານນີ້? ບໍ່ແມ່ນເນາະ. ຂັບລົດຕືດໆ ເຫັນຂັບລົດມື້ວານນີ້ ເຫັນເຂົາເຈົ້າເຫັນຂັບລົດ. ເບິ່ງຄ້າຍໆຄືຜູ້ສາວ. ນ້ອງ ນ້ອງເຈົ້າ. ຜູ້ ມີລົງແຕ່ລົດເລີຍ. ມາພີ້. ຊິໄປສຳງານນະ. ຜູ້ນັ້ນກໍໄປດົງໃຕ້ຄືກັນບໍ່? ໄປ ແຕ່ລາວບໍ່ພາໄປ. ອໍ ຢູ່ເຮືອນເນາະ. ສອງເທື່ອລາວໄປ ໄປດົງໃຕ້ ໄປສອງເທື່ອ. ອາບັງເປັນລະບໍ່? ອາບັງດາລະບໍ່? ດາລະ. ກິນແລ້ວເນາະ ໄດ້ກິນໜໍ່ໄມ້ແລ້ວເນາະ. ຄົນກໍງາມ ທຳມະຊາດກໍງາມ ຢູ່ບ້ານຫ້ວຍແຮດ. ເອົາ ອັນນີ້ຄືມື້ນີ້ເປັນມື້ແລກທີ່ໄດ້ມາເຈີນ້ອງເພິ່ນ. ປົກກະຕິເພິ່ນຈະໄປຫາເງິນໃນເມືອງນະ ແຕ່ວ່າຊ່ວງນີ້ມາພັກຜ່ອນ ມາເຮັດວຽກ ມາດຳໄຮ່ດຳນາຊ່ອຍແມ່ກ່ອນ. ເຮືອນລາວເອງບໍ່ນະ? ສາວຫຍັງເກາະຊື່ລາວ? ລາຕີ ນ້ອງເຮົານີ້ລະ. ລາຕີ ເອົາໄປເລີກະໂຕກນັ້ນ. ອ້າວ ແລ່ນພ້ອມ ລຸເລີຍ ລຸເລີຍ. ປົບເລີຍ. ເອົາ ເຈີຜູ້ນັ້ນອີກ ບາດນີ້ເສັດ ບາດນີ້. ເອົາ ເອົາ ລາວອາຍກ້ອງ. ລາວອາຍກ້ອງ. ລາວຍັງຮຽນ ຍັງຮຽນ. ຮຽນຢູ່ໃສ? ຢູ່ທ່າແຂກ. ຮຽນຢູ່ທ່າແຂກ ຫ້ອງຮຽນມັດທະຍົມບໍ່? ແມ່ນ. ໂອ້ ດີໆ. ເຈົ້າເດ ບໍ່ໄດ້ຮຽນ? ຮຽນແລ້ວ. ອອກຢູ່ຫ້ອງເລີເຈົ້າ? ອອກຫ້ອງ ມ.1. ຫ້ອງ ມ.1. ແມ່ນ. ອໍ ໄປຮຽນຢູ່ທ່າແຂກຄືກັນບໍ່? ແມ່ນ. ອໍ ຊົນເຜົ່າໄດ້ຢູ່ພຸ້ນເນາະ. ແມ່ນ. ມສ ຊົນເຜົ່າທ່າແຂກ. ຄືເອາະໄວ້ ຄືບໍ່ຮຽນໃຫ້ຈົບເລີຍ? ບໍ່ຢາກເຮັດດອກ. ອໍ ຢາກເຮັດວຽກ ຂາຍໄມ້ເຜົາ. ຢາກເຮັດວຽກຊ່ອຍພໍ່ຊ່ອຍແມ່ ຢາກຫາເງິນໃຫ້ພໍ່ໃຫ້ແມ່ເນາະ ຢາກຫາເງິນໃຫ້ແມ່ໃຊ້. ອໍ ກະມູນອໍເດ້. ເລີຍ ກໍອໍ ຖ່າຍໄວ້ເນາະ. ຖ່າຍໄປ ຖ່າຍໄປ. ອໍ ອັນນັ້ນໄປໄຮ່ແລ້ວນະເນາະ ໄປນາ. ມາແຕ່ສີເຂົ້າ ມາແຕ່ສີເຂົ້າ. ເ ເຂົາເລີຍກະບັງ. ໂອ້ ຄັກລະລົດໂຕເນາະ ນີ້ລົດນີ້ ແບບດຽວລົດໄຖເລີຍໄດ໋ຫັ້ນ. ພຸ້ນ ພຸ້ນ ພຸ້ນ. ພິມພາ ໄປຫາເງິນຢູ່ດົງໃຕ້ໄດ້ເງິນເດືອນເທົ່າໃດ? ເດືອນລະ? ໂດຍ. 3 ລ້ານປາຍ. 3 ລ້ານປາຍ. ອໍ ໄປຢູ່ໄດ້ 7 ເດືອນເນາະ ສາມເຈັດ ໄດ້ 20 ປາຍລ້ານມາເລີຍເນາະ. ໄດ້ 20 ປາຍລ້ານ. ເອົາມາໃຫ້ແມ່ເລີຍເນາະ. ຄ່າດອງຜູ້ສາວແພງບໍ່ແຖວນີ້? ເຂົາເອົາຜົວເອົາເມຍແຕ່ງກັນແພງບໍ່? ແພງຢູ່. ຈັກລ້ານປົກກະຕິຕ່ຳສຸດ? ມີໂງ່ພ້ອມບໍ່? 30 30 ລ້ານ. 40 50. ອໍ ຄຳເດ້ ມີບໍ່? ມີຄຳບໍ່? ມີ ມີຄຳພ້ອມ. ແມ່ນ. ໂອ້ ຄ້າຍໆຄືເຜົ່າລາວເຮົາເນາະ. ຄ່າດອງເຈົ້າໄດ້ແພງບໍ່? ອີ່ແມ່ຕັ້ງໄວ້ໃຫ້ເທົ່າໃດ? ຍັງເນາະ. ບໍ່ຮູ້ແຫຼະ. ເອົາ ຍັງບໍ່ທັນມີຜູ້ມາຈີບຊ້ຳ. ນ້ອງພິມພາ ສາວບ້ານຫ້ວຍແຮດ. ເຮົາຍັງບໍ່ມີຜູ້ບ່າວເນາະ. ນີ້ເລີຍ. ເອົາ ບ້ານນີ້ກໍມີໂຮງຮຽນປະຖົມແຫ່ງໜຶ່ງທຸກຄົນ ຢູ່ນີ້ແຫຼະ ຕັ້ງຢູ່ນີ້ແຫຼະ ເປັນບ່ອນຈຸດເລີ່ມຕົ້ນຂອງບ່າວຕຸກວິຖີລາວ ທີ່ມາເປັນນາຍຄູສອນຢູ່ນີ້ ແຕ່ຊ່ວງປີ 2017 18 ຫຼື 19 ປີ 2019 ພີ່ນ້ອງເອີຍນະ. ບ່າວຕຸກ ເຂົາເອີ້ນວ່າອາຈານເພັດສະໄໝນະ. ສະນັ້ນບ້ານຫ້ວຍແຮດນີ້ຄືຈຸດເລີ່ມຕົ້ນທີ່ກຳລາວຮູ້ຈັກກັບຄົນເຂດນີ້ ຈຸດເລີ່ມຕົ້ນຂອງການເຮັດວຽກທາງລາຊະການນະ. ລາວມາເປັນນາຍຄູອາສາຢູ່ນີ້ 2 ປີໄດ໋. ໂຮງຮຽນປະຖົມຫ້ວຍແຮດທຸກຄົນ. ຕະກີ້ມັນເປັນມັດທະຍົມ ນີ້ແມ່ນປະຖົມນະ ຕະກີ້ມັນເປັນມັດທະຍົມ ມັດທະຍົມຕົ້ນຫ້ວຍແຮດນະ. ເຂົາເຈົ້າຢູ່ນີ້ແຫຼະ ມ.1 ມ.2 ມ.3 ຈະຈັດການຮຽນການສອນຢູ່ນີ້. ເພາະໂຮງຮຽນປະຖົມນີ້ຢູ່ແຫ່ງໃໝ່ນະ ໂຮງຮຽນປະຖົມຈະເປັນຫຼັງນີ້ ຕະກີ້ເປັນປະຖົມ ໂຕນັ້ນເປັນມັດທະຍົມນະ. ຕົກມາຊ່ວງໄລຍະໜຶ່ງ ເນື່ອງຈາກວ່າປະຊາກອນມັນກະມີຫຼາຍໄປເລີຍນະ ກໍມີນັກຮຽນມາຮຽນ ກໍເລີຍຍຸບໂຮງຮຽນມັດທະຍົມໄປ. ຕອນນີ້ກາຍເປັນໂຮງຮຽນປະຖົມສົມບູນບ້ານຫ້ວຍແຮດນະ ມີນາຍຄູຜູ້ດຽວສອນຢູ່ນີ້. ໂດຍສະເພາະຄືເຂົາເຈົ້າເອົາທະຫານເລີຍໄດ້ໄປສອນນະ. ນີ້ແຫຼະເປັນທະຫານພ້ອມ ແລ້ວກໍເປັນຄູເລີຍ. ເຮັດວຽກໄດ້ສອງໜ້າທີ່ພີ່ນ້ອງເອີຍ. ເອົາ ຢູ່ນີ້ຈະມີຢູ່ສາມສີ່ຫຼັງຄາເຮືອນ ກະໃຊ້ຕັ້ງບ້ານເຮືອນເລາະລຽບຕາມແຄມທາງ ແລ້ວກະໜ້າຜາເປັນແບັກກຣາວເຮີນະ. ຍາມເຊົ້າຍາມແລງ ບັນຍາກາດຍາມເຊົ້າໆນີ້ກໍພາກັນຈຸກຈິກຈໍແຈເອີ້ນກັນ ຊວນກັນໄປຫາຢູ່ຫາກິນນະ. ໄປຫາໜໍ່ໄມ້ ໄປຫາເຄື່ອງປ່າຂອງດົງມາເປັນອາຫານ ຂັດເອົາຄອງ ຂັດເອົາເຜືອໄປພຸ້ນແຫຼະ. ດຽວເຂົາເຈົ້າກໍຍ່າງໄປພຸ້ນລະ ລົງຫ້ວຍ ຂຶ້ນພູ ເຮົາປ່າເຮົາດົງ ເພື່ອຊອກຫາອາຫານ ແຫຼ່ງອາຫານມາເປັນອາຫານລ້ຽງຊີບໃນແຕ່ລະມື້ ແຕ່ລະມື້ ຄືນ້ອງພິມພາເພິ່ນນີ້ກະຄືກັນ ມາຊັກເຄື່ອງໃນແຕ່ລະມື້ ແຕ່ລະມື້ນະ. ຊ່ວງນີ້ໃຊ້ຊີວິດຢູ່ທີ່ບ້ານກ່ອນ ເພາະວ່າເພິ່ນເຄີຍໄປໃນເມືອງມາແລ້ວ ເຄີຍໄປຢູ່ດົງໃຕ້ນະ. ເອົາ ເພິ່ນໄດ້ເງິນເດືອນຢູ່ 3 ລ້ານ ຄ່າແຮງເພິ່ນໃນແຕ່ລະເດືອນ ແຕ່ລະເດືອນ ໄປຢູ່ໄດ້ 7 ເດືອນ ລາວກໍມາໃຊ້ຊີວິດຢູ່ນຳພໍ່ນຳແມ່. ຊ່ວງນີ້ເພິ່ນປິດເທີມ ຖ້າວ່າເຮົາມາຊ່ວງເຂົ້າໂຮງຮຽນ ເຂົາເຈົ້າຈະເຕັມຢູ່ເດີ່ນໂຮງຮຽນພຸ້ນແຫຼະ. ຄືນ້ອງນ້ອຍ ໂທ້ ແຖວນີ້ມານີ້ຈະເປັນບໍລິເວນໜຶ່ງທີ່ຮາບພຽງໄດ້. ຖ້າວ່າເຮົາກາຍພຸ້ນກໍເປັນບ້ານສີໂນນໆເດ້ບາດ. ມີໂຮງສີພຸ້ນ ໂຮງສີຕັ້ງຢູ່ເລົ້າພຸ້ນ ພຸ້ນ ບ່ອນໄວ້ເຄື່ອງໄວ້ຂອງ. ຄອກໄກ່ເຂົາເຈົ້າກໍສານຕາໜ່າງອ້ອມຈຶດໄວ້ເລີຍ. ນ້ຳລິນ ທໍ່ນ້ຳລິນໄປປ່ອຍໃສ່ແທັງເກັບນ້ຳ. ປ້າໂທ້ ເປັນບ້ານທີ່ສະອາດທຸກຄົນ ງາມໂດຍທຳມະຊາດ ພູຜາປ່າດົງ. ຫຼັງນີ້ມຸງສັງກະສີຮາໂລຊິງ ເຮືອນໂຄມຸງໃບຕອງຄໍນີ້ ໂອເຄ ຄລາສສິກໄປອີກແນວໜຶ່ງໄດ໋. ອັນນີ້ຄືບັນຍາກາດອີກສ່ວນໜຶ່ງຂອງໝູ່ບ້ານຫ້ວຍແຮດທຸກຄົນ. ມື້ນີ້ເຮົາໄດ້ມາເຫັນຜູ້ສາວ ມີຢູ່ສາມຄົນນະ ເບິດບ້ານສ່ວນນີ້ ແຕ່ວ່າເຮົາຍ່າງຕໍ່ໄປນີ້ອີກ ມີຮູ້ວ່າຊິມີອີກຈັກຄົນນະ. ອັນນີ້ເຮົາກໍຍັງບໍ່ທັນຮູ້ຈັກ. ກໍເປັນສາວລາວຜູ້ໜຶ່ງທີ່ເວົ້າພາສາເຮົາໄດ້ດີ ເນື່ອງຈາກວ່າລາວກະຮຽນຈົບ ມ.1 ນະ ຮຽນຈົບຂັ້ນ ມ.1 ແລ້ວນະ ກະບໍ່ໄດ້ຈົບມັດທະຍົມຊ້ຳນະ. ຖ້າວ່າລາວຮຽນຕໍ່ໄປ ລາວກະຈົບ ມ.4 ຈົບ ມ.7 ກະສາມາດໄປຮຽນຕໍ່ວິຊາຊີບໄດ້. ອັນນີ້ຄືທຸກຄົນເຮົາເຈີ ຄືທຸກຄົນຮູ້ນຳກັນນະ ວ່າການດຳລົງຊີວິດຂອງຄົນຢູ່ໃນຊົນນະບົດນີ້ ສ່ວນຫຼາຍເຂົາເຈົ້າກະສະພາບຄອບຄົວຍັງມີສົມບູນ ສະນັ້ນກໍຕ້ອງໄດ້ປະລະການສຶກສາເພື່ອໄປຫາເງິນທຸກຄົນເອີຍ ລ້ຽງພໍ່ແມ່ເດ້. ພໍ່ແມ່ກໍຕົກທຸກໄດ້ຍາກ ມີກຸ້ມຢູ່ກຸ້ມກິນແດ່ ກໍເລີຍຜູ້ເປັນລູກຊາຍ ຜູ້ເປັນລູກສາວ ກໍຈຳເປັນໄດ້ປະລະການສຶກສາ ແລ້ວກໍຫັນໜ້າເຂົ້າສູ່ໄປຂາຍແຮງງານນະ ຮັບຈ້າງຫາເງິນຈຸນເຈືອຄອບຄົວທຸກຄົນເອີຍ. ຖ້າເຮົາມີໄປກໍມີລາຍຮັບນະ ຖ້າບາງປີກໍເຂົ້າກິນມີກຸ້ມ ກໍຕ້ອງໄດ້ໄປຫາຊື້ເງິນຊື້ເຂົ້າກິນ. ອັນນີ້ຄືວົງຈອນຊີວິດຂອງເຂົາເຈົ້າແຖວນີ້. ເອົ້າ ຜູ້ບາງຄົນກໍຮຽນຈົບໄປ ຮຽນວິຊາຊີບກໍມີອຶດທຸກຄົນເອີຍ. ເອົ້າ ວົງຈອນການສຶກສາທຸກຄົນ ຜູ້ຈົບຜູ້ມີຈົບກໍວ່າກັນໄປ ພໍໄດ້ອ່ານໄດ້ຂຽນເປັນ ມີຄວາມຮູ້ເລັກໆນ້ອຍໆ ແລ້ວກໍໄປຕາມຄວາມມັກຂອງເພິ່ນມັນນະ. ອັນນີ້ຄືເລື່ອງເລົ່າ ຫຼັງຈາກກັບມາແລ້ວກໍຢູ່ບ້ານ ແລ້ວກໍມາຢູ່ບ້ານຫາຢູ່ຫາກິນໃຫ້ພໍ່ໃຫ້ແມ່. ຊ່ວງນີ້ຍັງບໍ່ໄດ້ໄປ ຄືນ້ອງພິມພານະ ເປັນສາວລາວຜູ້ໜຶ່ງອາຍຸ 17 ປີ ກໍຢູ່ທີ່ບ້ານຫ້ວຍແຮດນີ້ແຫຼະທຸກຄົນ. ປົກກະຕິລາວຈະບໍ່ໄດ້ຄ່ອຍຢູ່ບ້ານດອກ ລາວໄປຫາເງິນນະ. ຊ່ວງນີ້ລາວມາຢູ່ເຮືອນ ມາພັກຜ່ອນນະ ກໍຍັງມີແນ່ໃຈວ່າລາວຊິໄປອີກມື້ເລີນະ. ເອົາ ອັນນີ້ຄືເອົາມາຝາກ ມີຢູ່ສາມຄົນ ມີຜູ້ສາວສາມ ແຕ່ວ່າເຮົາມີຮູ້ຈັກຜູ້ສອງຄົນ ໄດ້ເວົ້າໄດ້ລົມນຳແຕ່ນ້ອງພິມພາ. ເອົາ ອັນນີ້ຄືເລື່ອງເລົ່າຂອງສາວລາວທຸກຄົນເອີຍ. ຄົນຢູ່ບ້ານນີ້ ວິຖີຊີວິດເຂົາເຈົ້ານີ້ຄັກ ລຽບງ່າຍທຸກຄົນເອີຍ. ເປັນພີ່ນ້ອງຊົນເຜົ່າບຣູ ເຊິ່ງຫ່າງຈາກ ໄກຈາກຕົວເມືອງມາກະປະມານຢູ່ 50-60 ຫຼັກເດ້ ໄກເດ້ ຫຼື 80 ພຸ້ນແຫຼະ ຫ່າງໄກຈາກຕົວເມືອງບົວລະພານະ. ແຕ່ນີ້ເຮົາໄປເມືອງ ໂອ້ໂຫ ເອົາຫຍັງ ເອົາຫຍັງ ເອົາຫຍັງເທົ່າໃດທຸກຄົນເອີຍ. ຈະມີຢູ່ສອງເສັ້ນທາງ ເສັ້ນທາງທີໜຶ່ງກໍໄປທາງບ້ານກະເຕາະ ແລ້ວກໍໂຄ້ງມາເຊີນບ້ານໜອງເນວ ເອາະທາງບ້ານນ້ຳໂອຮູນະ. ເສັ້ນທາງທີສອງກໍຮອດບ້ານກະເຕາະ ແລ້ວຈະລ້ຽວຂວາໄປທາງຫີນລັບ ໄປທາງຫ້ວຍທ່ານາຫຼວງ ອອກໄປເຊີບ້ານໂຄກ ໂຄ້ງຂຶ້ນພູ ອອກໄປເຊີເມືອງ ເຂດເສັ້ນທາງທີ່ໄປໜອງປີງ ເສັ້ນທາງໄປຕາດຊຽງລືນະ ແລ້ວກໍໂຄ້ງເຂົ້າເມືອງ ມີຢູ່ສອງເສັ້ນທາງເທົ່ານັ້ນ. ເອົາ ບ້ານນີ້ເປັນບ້ານທີ່ອ້ອມຮອບໂດຍພູເຂົາທຸກຄົນ ມາເຫັນແລ້ວກະງາມໃນຫູໃນຕາ. ໄດ້ສຳຜັດດ້ວຍຕົວເອງແລ້ວ ມື້ນີ້ມາເລີຍ ດີເຈີຍາມນັ້ນ. ບັນຍາກາດແຖວນີ້ມີໄດ້ເຫີນຫ່າງໄປຈາກສາຍຕາພວກເຮົາ ມາຍາມເລີງາມຕະຫຼອດເລີຍ. ນັ້ນກໍຄືສຽງນົກ ສຽງໜູ ສຽງໄກ່ ສຽງທຳມະຊາດ ແລ້ວກໍວິຖີຊີວິດທີ່ເດີມໆ ທີ່ພໍ່ແມ່ພີ່ນ້ອງເຮົາຍັງດຳລົງຊີວິດແບບບ້ານໆເຮົາແຫຼະນະ. ເອົາ ສຳລັບວິດີໂອນີ້ກໍມັນ 20 ປາຍນາທີທຸກຄົນ ກໍໄດ້ຊິໂຈະຄລິບຢູ່ນີ້ອີກນະ. ຝາກຝັງນຳພໍ່ແມ່ພີ່ນ້ອງ ຫວັງວ່າວິດີໂອນີ້ຈະມອບຄວາມສຸກໃຫ້ທຸກຄົນຢູ່ທາງບ້ານນະ ມອບໃຫ້ທຸກຄົນທີ່ບໍ່ທັນໄດ້ເຄີຍເຫັນບ້ານຫ້ວຍແຮດ ແລ້ວກໍວິຖີຊີວິດເຂົາເຈົ້າແຖວນີ້. ເອົາ ໂຊກດີລ່ຳລວຍ ພົບກັນໃໝ່ໃນວິດີໂອຕໍ່ໄປ. ສຳລັບວິດີໂອນີ້ໄປກ່ອນທຸກຄົນ ບາຍບາຍ.